ໃນວັນທີ 6 ມີນາ 2025 ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືທາງດ້ານວິຊາການປະກັນໄພ ລະຫວ່າງກົມຄຸ້ມຄອງວິສາຫະກິດລະລົງທຶນ ແລະ ການປະກັນໄພ ແລະ ສະຖາບັນພັດທະນາປະກັນໄພ KIDI ສ ເກົາຫຼີ, ໂດຍການລົງນາມລະຫວ່າງທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດລະລົງທຶນ ແລະ ການປະກັນໄພ ແລະ ທ່ານ ຊັງ ອອນ ຮໍ ປະທານສະຖາບັນພັດທະນາປະກັນໄພ KIDI ສ ເກົາຫຼີ ໃຫ້ກຽດເປັນສັກຂີພິຍານຈາກຫ້ອງການກະຊວງການເງິນ, ສະມາຄົມປະກັນໄພແຫ່ງ ສປປ ລາວ ແລະ ບັນດາບໍລິສັດປະກັນໄພເຂົ້າຮ່ວມທັງໝົດ 26 ບໍລິສັດ. ຈຸດປະສົງຂອງການເຊັນບົດບັນທຶກຄວາມເຂົ້າໃຈສະບັບນີ້ ແມ່ນເພື່ອເປັນພື້ນຖານໃຫ້ແກ່ກົມຄຸ້ມຄອງລັດວິສາຫະກິດ ແລະ ການປະກັນໄພ ແລະ ສະຖາບັນພັດທະນາປະກັນໄພ KIDI ສ ເກົາຫຼີ ໃນການຊ່ວຍເຫຼືອເຊິ່ງກັນແລະກັນ ໂດຍຜ່ານການແລກປ່ຽນຂໍ້ມູນຂ່າວສານ ແລະ ການຊ່ວຍເຫຼືອດ້ານວິຊາການ ເພື່ອອຳນວຍຄວາມສະດວກໃຫ້ແກ່ການພັດທະນາອຸດສາຫະກຳປະກັນໄພ ໃຫ້ສອດຄ່ອງຕາມກົດໝາຍ, ລະບຽບການ ແລະ ຂໍ້ກຳນົດຂອງ ສປປ ລາວ ແລະ ສ ເກົາຫຼີ. ສຳລັບຂອບເຂດການຮ່ວມມືຂອງສອງພາກສ່ວນ ແມ່ນສາມາດສະເໜີໃຫ້ການສະໜັບສະໜູນເຊິ່ງກັນແລະກັນ ໂດຍຜ່ານການຊ່ວຍເຫຼືອຫຼາຍດ້ານ, ການສ້າງຄວາມອາດສາມາດທີ່ຕິດພັນກັບການແລກປ່ຽນປະສົບການດ້ານການປະກັນໄພ, ລະບຽບການ ແລະ ຂໍ້ກຳນົດຕ່າງໆໃນເບື້ອງຕົ້ນ. ທັງສອງຝ່າຍຈະຮ່ວມກັນໃນການຊ່ວຍເຫຼືອເຊິ່ງກັນແລະກັນ ເພື່ອໃຫ້ມີປະໂຫຍດດ້ານການພັດທະນາການຮ່ວມມືໃນການພົບປະແລກປ່ຽນບົດຮຽນທາງດ້ານວິຊາການ, ເປັນເຈົ້າການໃນການຈັດກອງປະຊຸມສຳມະນາ ແລະ ເຫດການສຳຄັນຕ່າງໆ, ແລກປ່ຽນໃນການປັບປຸງຂໍ້ມູນໃນຂົງເຂດທີ່ກ່ຽວຂ້ອງ, ວຽກງານອື່ນໆທີ່ມີຄວາມກ່ຽວຂ້ອງກັບທັງສອງຝ່າຍ. ພ້ອມນັ້ນ, ການເຊັນບົດບັນທຶກຄວາມເຂົ້າໃຈສະບັບນີ້ ຈະຊ່ວຍໃຫ້ທັງສອງຝ່າຍຮັກສາສະຖຽນລະພາບຂອງຕະຫຼາດປະກັນໄພໃຫ້ມີປະສິດທິພາບ, ຍຸຕິທຳ, ປອດໄພ ແລະ ໝັ້ນຄົງ. ທັງນີ້ກໍເພື່ອແນໃສ່ການຄຸ້ມຄອງຜົນປະໂຫຍດ ແລະ ປົກປ້ອງຜູ້ຊື້ປະກັນໄພ, ຜູ້ໄດ້ຮັບການປະກັນໄພ, ຜູ້ໄດ້ຮັບຜົນປະໂຫຍດຜູ້ປະກັນໄພ ແລະ ພາກສ່ວນກ່ຽວຂ້ອງອື່ນໆໃນອຸດສາຫະກຳປະກັນໄພ ໂດຍສະໜອງຂອບການຮ່ວມມື.